ນ້ອມນະມັດສະການ ແລະ ຈະເລີນພອນທຸກທ່ານທຸກອົງ. ຂ້ານ້ອຍອາດຕະມາພາບຈະໄດ້ມາເວົ້າທຳຄວາມເຂົ້າໃຈ ແລກປ່ຽນຄວາມເຂົ້າໃຈໃນປະເດັນ ຫຼື ໃນຫົວຂໍ້ທີ່ໄດ້ຍົກຂຶ້ນມາ ທີ່ມີຊື່ວ່າ ປະສົບການຄືແສງສະຫວ່າງຂອງຊີວິດ. ແຕ່ກ່ອນຈະໄປທຳຄວາມເຂົ້າໃຈກ່ຽວກັບເນື້ອໃນເຫຼົ່ານັ້ນ, ຂ້ານ້ອຍ ແລະ ອາດຕະມາຈະໄດ້ເລົ່າເລື່ອງເລື່ອງໜຶ່ງທີ່ມີຊື່ວ່າ ສິດທັດຖະ. ເລື່ອງສິດທັດຖະເປັນເລື່ອງທີ່ປະພັນໂດຍ ເຮີມານ ເຮສເຊ ນັກປະພັນຊາວເຢຍລະມັນ. ເປັນວັນນະກຳທີ່ມີຊື່ສຽງໂດ່ງດັງ ແລະ ໄດ້ຮັບລາງວັນໂນເບວສາຂາວັນນະກຳ ເມື່ອປີ ຄ.ສ. 1946. ເລື່ອງນີ້ເປັນເລື່ອງທີ່ເວົ້າເຖິງສະໄໝຄັ້ງພຸດທະການ ແລະ ນັກປະພັນເອງກໍໄດ້ຈັບເອົາເລື່ອງນີ້ຂຶ້ນມາຂຽນ ເພາະວ່າໄດ້ໄປທ່ຽວປະເທດອິນເດຍ ໄດ້ສຶກສາຮຽນຮູ້ກ່ຽວກັບເລື່ອງຂອງສາສະໜາພຸດ ແລະ ເພິ່ນໄດ້ເອົາເລື່ອງນີ້ນີ້ຂຽນເປັນເລື່ອງສິດທັດຖະນີ້ຂຶ້ນມາ. ເຊິ່ງຈະເປັນແນວໃດຫັ້ນ ເຊີນຮັບຟັງ. ເລື່ອງນີ້ເປັນເລື່ອງທີ່ເວົ້າກ່ຽວກັບສອງສ່ຽວ. ຜູ້ໜຶ່ງຊື່ສິດທັດຖະ, ຜູ້ທີສອງຊື່ໂຄວິນທະ. ທັງສອງສ່ຽວນີ້ເປັນລູກຂອງຜູ້ມັ່ງມີ, ເປັນລູກຂອງຕະກຸນທີ່ລ່ຳລວຍຢູ່ໃນສັງຄົມໃນສະໄໝນັ້ນ ຢູ່ໃນປະເທດອິນເດຍ. ແລະ ທ່າມກາງໃຊ້ຊີວິດຢູ່ໃນທ່າມກາງຄວາມລ່ຳລວຍເຫຼົ່ານັ້ນ ໄດ້ເຮັດໃຫ້ທັງສອງນີ້ລຳລຶກນຶກໄດ້ ລຳລຶກ ແລະ ເຂົ້າໃຈກ່ຽວກັບຊີວິດວ່າສິ່ງທີ່ຕົວເອງເຮັດ, ສິ່ງທີ່ຕົວເອງກະທຳ ມັນບໍ່ແມ່ນສິ່ງທີ່ຕົວເອງມັກ, ບໍ່ແມ່ນສິ່ງທີ່ຕົວເອງຮັກ ແລະ ບໍ່ແມ່ນເປົ້າໝາຍຊີວິດຂອງຕົນເອງ. ແຕ່ເປົ້າໝາຍຊີວິດທີ່ແທ້ຈິງຂອງຕົນເອງນັ້ນ ຕ້ອງການທີ່ຈະພົ້ນຈາກຄວາມທຸກ, ພົ້ນຈາກສິ່ງເຫຼົ່ານີ້. ແລະ ທັງສອງກໍໄດ້ຕັດສິນໃຈໄປຫາພະພຸດທະເຈົ້າ. ແຕ່ກ່ອນຈະໄປຫາພະພຸດທະເຈົ້າໄດ້ນັ້ນ, ທັງສອງກໍໄດ້ຜ່ານຜ່າອຸປະສັກ, ຜ່ານຜ່າຄວາມຫຍຸ້ງຍາກ, ໂດຍສະເພາະແມ່ນສິດທັດຖະ, ເພາະວ່າກ່ອນຈະໄດ້ໄປນີ້ກໍບໍ່ແມ່ນເລື່ອງງ່າຍ, ເພາະວ່າພໍ່ບໍ່ໃຫ້ໄປ, ພໍ່ບໍ່ໃຫ້ລູກຊາຍໄປ, ເພາະລູກຊາຍເປັນລູກຊາຍດຽວ, ຕ້ອງການໃຫ້ລູກຊາຍສືບຕະກຸນແທນພໍ່. ແຕ່ຍ້ອນຄວາມມຸ່ງມານະ, ຄວາມພະຍາຍາມຂອງສິດທັດຖະ ຈຶ່ງເຮັດໃຫ້ພໍ່ນີ້ໃຈອ່ອນ ແລະ ອະນຸຍາດໃຫ້ລາວໄປ. ແຕ່ການໄປຫາພະພຸດທະເຈົ້າໃນສະໄໝຄັ້ງພຸດທະການນັ້ນ ກໍບໍ່ແມ່ນວ່າຈະໄປຫາງ່າຍໆຄືສະໄໝປັດຈຸບັນ, ເພາະວ່າໃນສະໄໝນັ້ນເປັນສະໄໝທີ່ບໍ່ມີຍານພາຫະນະ, ບໍ່ມີລົດ. ການທີ່ຈະໄປຫາກັນນີ້ຕ້ອງໄດ້ຍ່າງດ້ວຍຕີນ ຫຼື ບາງຄັ້ງກໍຂີ່ມ້າຂີ່ລາໄປ. ໃຊ້ເວລາໃນການເດີນທາງກໍຫຼາຍມື້ຫຼາຍຄືນ, ໄດ້ຂ້າມນ້ຳ ຂ້າມທະເລ, ໄດ້ບຸກປ່າລຸຍດົງໄປ ກ່ອນຈະໄປເຖິງໃນສະໄໝນັ້ນ. ເມື່ອທັງສອງເດີນທາງໄປຮອດບ່ອນທີ່ພຳນັກຂອງພະພຸດທະເຈົ້າ, ໄດ້ຟັງຄຳສັ່ງສອນ, ໄດ້ຟັງບົດເທດຂອງເພິ່ນແລ້ວ ເຮັດໃຫ້ໂຄວິນທະຜູ້ເປັນເພື່ອນນີ້ເກີດຄວາມເຫຼື້ອມໃສແຮງ, ຈຶ່ງຟ້າວເຂົ້າໄປຫາພະພຸດທະເຈົ້າ ແລະ ກາບຕີນພະພຸດທະເຈົ້າເປັນລູກສິດຂອງພະພຸດທະເຈົ້າ. ແຕ່ວ່າສ່ວນສິດທັດຖະນີ້ຢືນອຶ້ງຢູ່, ເມື່ອໄດ້ຍິນຄຳສອນເຫຼົ່ານັ້ນຢືນອຶ້ງຢູ່, ແລ້ວກ່າວຂຶ້ນມາວ່າ ຄຳສອນຂອງພະພຸດທະເຈົ້ານີ້ເປັນຄຳສອນທີ່ປະເສີດທີ່ສຸດໜຶ່ງດຽວໃນໂລກ, ເປັນຄຳສອນຜູ້ທີ່ຮູ້, ຜູ້ທີ່ເຫັນແຈ້ງກ່ຽວກັບສັດຈະທຳຂອງຊີວິດ, ສັດຈະທຳຂອງທຳມະຊາດໄດ້ຢ່າງແຈ່ມແຈ້ງຊັດເຈນ, ເຊິ່ງບໍ່ມີໃຜທີ່ຈະທຽບເທົ່າກັບເພິ່ນໄດ້ແລ້ວ. ແຕ່ເມື່ອເວົ້າແລ້ວ ລາວກໍເຮັດໜ້າເສົ້າຢູ່ ແລະ ຍ່າງອອກໄປ. ພະພຸດທະເຈົ້າຈຶ່ງເອີ່ຍຖາມວ່າ ເປັນຫຍັງເຈົ້າຈຶ່ງບໍ່ມາເປັນລູກສິດຂ້ອຍ? ເປັນຫຍັງເຈົ້າຈຶ່ງບໍ່ມາສຶກສາຮ່ຳຮຽນນຳຂ້ອຍ? ສິດທັດຖະກໍເລີຍງອກໜ້າໄປຕອບວ່າ ຍ້ອນວ່າຄຳສັ່ງສອນອັນປະເສີດທີ່ທ່ານສອນມານັ້ນເປັນປະສົບການຊີວິດຂອງທ່ານເອງ, ມັນບໍ່ແມ່ນປະສົບການຊີວິດຂອງຂ້ານ້ອຍ, ມັນບໍ່ແມ່ນສິ່ງທີ່ຂ້ານ້ອຍໄດ້ປະສົບພົບເຈີ. ດັ່ງນັ້ນ ຂ້ານ້ອຍຕ້ອງໄປຊອກຫາປະສົບການຊີວິດຂອງຂ້ານ້ອຍເອງ. ແລ້ວສິດທັດຖະກໍຍ່າງໄປຈາກພະພຸດທະເຈົ້າ ໄປສູ່ປະສົບການຊີວິດອັນຍິ່ງໃຫຍ່ຂອງລາວ. ແຕ່ລາວນີ້ເປັນຄົນທີ່ມີຄວາມສະຫຼຽວສະຫຼາດ, ມີໄຫວພິບ, ເປັນຄົນທີ່ມີຄວາມເກັ່ງທີ່ສຸດເລີຍ. ພາຍໃນເວລາບໍ່ດ່ຳອາທິດດ່ຳເດືອນໜຶ່ງ ລາວສາມາດເປັນມະຫາເສດຖີໄດ້ ແລະ ມີເມຍຜູ້ໜຶ່ງ, ມີເມຍທີ່ງາມທີ່ສຸດໃນພະນະຄອນເລີຍ. ອາດຈະຊື່ກົມມາລາ ແມ່ນຫຍັງຈຳພວກນີ້ແຫຼະ ມີເມຍທີ່ງາມທີ່ສຸດ ແລ້ວກໍມີຊັບສິນເງິນທອງນີ້ມາກມາຍຫຼາຍລົ້ນ ມີພະລາຊະວັງເປັນຂອງຕົນເອງ. ແຕ່ທ່າມກາງໃນການໃຊ້ຊີວິດຢູ່ຄວາມລ່ຳລວຍ ຄວາມງົດງາມເຫຼົ່ານັ້ນ ກໍບໍ່ສາມາດທີ່ຈະເຕີມເຕັມຄວາມຮູ້ສຶກ ບໍ່ສາມາດເຕີມເຕັມເປົ້າໝາຍຊີວິດຂອງລາວໄດ້. ລາວຈຶ່ງປະຖິ້ມເຫຼົ່ານັ້ນ ຖິ້ມໝົດທຸກຢ່າງ ຖິ້ມຜູ້ຍິງທີ່ງົດງາມຂອງລາວ ຖິ້ມພະນະຄອນທີ່ລ່ຳລວຍຂອງລາວໄວ້ເບື້ອງຫຼັງ ແລ້ວລາວກໍສັດເສພະເນຈອນເຂົ້າປ່າເລາະດົງ ໄປຫາປະສົບການຊີວິດຂອງຕົນເອງຕໍ່ ຈົນໃນທີ່ສຸດລາວໄດ້ໄປພົບກັບເພື່ອນຜູ້ໜຶ່ງທີ່ອາໄສຢູ່ແຄມແມ່ນ້ຳ. ລາວໄດ້ເຂົ້າໃຈຊີວິດ ເຂົ້າໃຈທຳມະຊາດວ່າ ຊີວິດຂອງເຮົານີ້ມັນພົວພັນກັບທຳມະຊາດ. ເຮົາຕ້ອງສັງເກດເບິ່ງທຳມະຊາດ. ສຸດທ້າຍ ສິດທັດຖະກໍໄດ້ບັນລຸ ແລະ ໄດ້ເຂົ້າໃຈເຊິ່ງສັດຈະທຳຂອງທຳມະຊາດຢ່າງແທ້ຈິງ. ອັນນີ້ຄືມັນໄດ້ສັ່ງສອນໃຫ້ເຮົາໄດ້ເຂົ້າໃຈວ່າ ໃນການດຳລົງຊີວິດຢູ່ໃນສັງຄົມນີ້ ປະສົບການເປັນສິ່ງທີ່ປາສະຈາກບໍ່ໄດ້. ກ່ອນທີ່ເຮົາຈະເຮັດສິ່ງໃດສິ່ງໜຶ່ງກໍດີ ເຮົາຕ້ອງມີປະສົບການສາກ່ອນ ເຮົາຈຶ່ງຈະສາມາດເຂົ້າໃຈສິ່ງນັ້ນໄດ້ຢ່າງແຈ່ມແຈ້ງຊັດເຈນ. ສ່ວນຄວາມຮູ້ນີ້ເປັນພຽງພາບມາຍາ ຫຼື ເປັນພຽງສິ່ງທີ່ເຂົາເຈົ້າກຳນົດຂຶ້ນມາວ່າສິ່ງນີ້ເປັນແບບນີ້ແບບນັ້ນ, ເຊິ່ງບາງເທື່ອມັນກໍບໍ່ສາມາດທີ່ຈະເອົາໄປໃຊ້ໃນຊີວິດຕົວຈິງໄດ້ເຕັມ 100%. ບາງຄັ້ງກໍໃຊ້ໄດ້ຢູ່ອາດຈະ 70% 60%, ແຕ່ວ່າຄວາມເຂົ້າໃຈນີ້ເປັນສິ່ງທີ່ລະອຽດອ່ອນ, ເປັນສິ່ງທີ່ມີຈິດວິນຍານ, ເປັນສິ່ງທີ່ສາມາດພ່ຳສອນໃຫ້ເຮົາໄດ້ເຂົ້າໃຈຊີວິດ, ເຂົ້າໃຈທຳມະຊາດ ແລະ ສາມາດເອົາໄປນຳໃຊ້ໃນໂລກຂອງຄວາມເປັນຈິງໄດ້ເຕັມ 100%. ດັ່ງນັ້ນແລ້ວ ຫຼາຍຄົນຈຶ່ງບໍ່ຢາກເຊື່ອຟັງຄຳສັ່ງສອນ, ຄຳແນະນຳຂອງຄົນອື່ນ. ເມື່ອເວລາມີຄົນຫວັງດີ ຫຼືວ່າພໍ່ແມ່ຂອງເຮົາມາພ່ຳສອນແນະນຳວ່າ ເອີ ລູກຢ່າເຮັດເດີ ສິ່ງນີ້ນະ ມັນບໍ່ດີ, ແຕ່ລູກກໍບໍ່ຍອມເຊື່ອຟັງແມ່ນບໍ່? ກໍຍ້ອນວ່າລາວບໍ່ມີປະສົບການສິ່ງເຫຼົ່ານັ້ນ, ຍ້ອນລາວບໍ່ໄດ້ພົບເຈີເອງ. ປະສົບການຈຶ່ງເປັນສິ່ງທີ່ປະເສີດຫຼາຍ, ເພາະມັນນຳພາຊີວິດຂອງເຮົາໄປສູ່ແສງສະຫວ່າງ, ນຳພາເຮົາໄປສູ່ເປົ້າໝາຍຊີວິດ. ແຕ່ໃນທ່າມກາງທີ່ເຮົາຄົ້ນຫາປະສົບການຊີວິດນັ້ນ, ເຮົາກໍຍ່ອມຈະໄດ້ພົບກັບສິ່ງທີ່ແອບແຝງຢູ່ເບື້ອງເລິກຂອງມັນ, ໄດ້ພົບກັບຄວາມເຈັບປວດ, ໄດ້ພົບກັບສິ່ງທີ່ທຸກທໍລະມານ, ໄດ້ພົບກັບຄວາມເສົ້າໝອງທີ່ຜ່ານຜ່າເຂົ້າມາໃນຊີວິດຂອງເຮົາ. ດັ່ງນັ້ນ ເພື່ອໃຫ້ເຮົາໄດ້ເຂົ້າໃຈ, ເພື່ອເຮົາໄດ້ຈົດຈຳ ແລະ ຝັງແໜ້ນກ່ຽວກັບສິ່ງເຫຼົ່ານັ້ນ, ກ່ຽວກັບລົດຊາດເຫຼົ່ານັ້ນໄດ້ດີຍິ່ງຂຶ້ນ. ດັ່ງນັ້ນແລ້ວ ປະສົບການຊີວິດຈຶ່ງກາຍເປັນແສງສະຫວ່າງເຍືອງທາງຊີວິດໃຫ້ແກ່ເຮົາ, ເຍືອງທາງໃຫ້ເຮົາກ້າວໄປສູ່ເປົ້າໝາຍຊີວິດຂອງເຮົາໄດ້ຢ່າງງົດງາມ. ເຖິງແມ່ນວ່າປະສົບການຈະສ້າງບາດແຜຊີວິດກໍຕາມ, ແຕ່ວ່າມັນກໍ ເບື້ອງຫຼັງຂອງມັນ ຖ້າເຮົາມີຄວາມມຸ່ງມານະ, ມີຄວາມພະຍາຍາມ, ມີຄວາມອົດທົນ, ມີຄວາມຕັ້ງໃຈທີ່ຈະເຮັດ, ທີ່ຈະກະທຳສິ່ງນັ້ນ, ເຮົາຍ່ອມຈະໄປເຖິງເປົ້າໝາຍດ້ວຍຄວາມງົດງາມ. ອັນນີ້ຄືຄວາມເຊື່ອ ຫຼື ຄວາມເຂົ້າໃຈຂອງຂ້ານ້ອຍ, ຂ້ານ້ອຍເຂົ້າໃຈວ່າແບບນັ້ນ. ເຖິງແມ່ນວ່າຈະຫຍຸ້ງຍາກພຽງໃດກໍຕາມ, ຖ້າເຮົາເຮັດໃນສິ່ງທີ່ເຮົາຮັກ, ຮັກໃນສິ່ງທີ່ເຮົາມີ ແລະ ຍິນດີໃນສິ່ງທີ່ເຮົາກະທຳ, ຍິນດີໃນເປົ້າໝາຍ, ໃນປາຍທາງຊີວິດຂອງເຮົາທີ່ຈະກ້າວເດີນຕໍ່ໄປ. ສຸດທ້າຍແລ້ວ ຢາກຝາກຂໍ້ຄິດໄວ້ວ່າ ເຮົາເກີດມາເປັນຄົນ, ເຮົາຕ້ອງພະຍາຍາມຝຶກຕົນໃຫ້ມີປະສົບການຊີວິດໃຫ້ຫຼາຍທີ່ສຸດ ເພື່ອເອົາມານຳໃຊ້ໃນຊີວິດ, ເພື່ອເອົາມາເຍືອງທາງຊີວິດຂອງເຮົາ ໃຫ້ກ້າວໄປສູ່ເປົ້າໝາຍປາຍທາງ, ປາຍຝັນຊີວິດຂອງເຮົາໄດ້ຢ່າງສົມບູນ. ແຕ່ຢ່າໄປຈົມປັກໝົກໝຸ່ນຢູ່ກັບຄວາມເຈັບປວດເຫຼົ່ານັ້ນ ຈົນເຮັດໃຫ້ເຮົາເກີດຄວາມທຸກ ແລະ ຄວາມທໍລະມານໃຈຍ້ອນມັນເລີຍ. ຂໍໃຫ້ທຸກທ່ານທຸກຄົນມີຄວາມສຸກ. ນະມັດສະການ, ຈະເລີນພອນ.